ໄດ້ໄອເດຍໃໝ່ແລ້ວພີ່ນ້ອງເອີຍ. ເບິ່ງ ເປັນຕາແຊບບໍ່? ມື້ນີ້ກັນຈະມາແນະນຳວິທີເຮັດສິນຄ້າລາຍອົ່ວເຄື່ອງຊີ້ເດ້. ເຮົາເຮັດສິນຄ້າ ເອົາຊື້ຂາລາຍມາ ຂາລາຍງົວເດີ. ເອົາມາກໍມາຫັ່ນມາແຜ່ແບບນີ້ແຫຼະ ໄປຕາມທາງຂາລາຍເດີ ບໍ່ໄດ້ຕັດເດີ. ເຮົາມາແຜ່ໃຫ້ມັນໄປຕາມຮ່ອງຕາມຂາລາຍນີ້ ເພື່ອວ່າເຮົາຈະໄດ້ລັ່ນງ່າຍ. ຫຼັງຈາກແຜ່ແລ້ວ ເຮົາກໍມາກຽມເຄື່ອງກຽມຂອງ ເອົາຫົວສີໄຄ ບ້ານເຮືອນບໍ່ມີຫົວສີໄຄກໍເອົາມາໃສ່ຫຼາຍໆເລີຍເດີ ມັນຈະໃຫ້ກິ່ນຫອມຂອງຫົວສີໄຄນີ້. ໂອ້ ຄັນເຫັນເທື່ອນີ້ລະກັນລະງຶດ ຫົວສີໄຄຊອຍຊິຈົນຮອດປາຍພຸ້ນແຫຼະ. ມັນຈັ່ງມີກິ່ນຫອມເວລາຕຳໝຸນເດ້. ປີ້ງຂຶ້ນມາແລ້ວກໍເອົາຫົວຫອມບົວ ຫອມແດງນີ້ແຫຼະມາໃສ່ນະ. ໃສ່ ຄັນມີຫຼາຍກໍໃສ່ຫຼາຍ ມີໜ້ອຍກໍໃສ່ໜ້ອຍ ແຕ່ຄັນມີໜ້ອຍກໍເລີຍໃສ່ຫົວດຽວກໍພໍແລ້ວ. ກໍເອົາໝາກເຜັດໝາກເອືອດນີ້ໃສ່ນະ ເອົາໝາກເອືອດມາໃສ່ເດີ ໝາກເກືອໃສ່. ຫຼັງຈາກໃສ່ເກືອແລ້ວກໍເອົາແປ້ງນົວນີ້ມາໃສ່ນະ ໃສ່ຫຼາຍແຊບຫຼາຍ ແປ້ງນົວໃສ່ໜ້ອຍເອົາ. ແລ້ວກໍເອົາຂະໜໍ່ໃສ່ໜ້ອຍໜຶ່ງ ແລ້ວກໍເອົາໝາກເອືອດແຫ້ງນີ້ ເອືອດປົ່ນນີ້ມາໃສ່ນະ ໃສ່ໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍເອົາໝາກແຄນນີ້ ຂາດບໍ່ໄດ້ແລ້ວ ໂຕນີ້ກິນລົດຫອມ ຫອມຂອງໝາກແຄນນີ້ ມາໃສ່ເຊີເລີກະຢ່ານະ ກິນໝາກແຄນນີ້ເຊີເລີກະແຊບ. ຫຼັງຈາກນັ້ນເຮົາກໍມາທາໃສ່ຊີ້ນນີ້ແຫຼະ ນ້ຳສາກເຮົາກໍຢ່າໃຫ້ເຫຼືອເດີ ເພາະມັນເສຍດາຍມັນ. ເຮົາກໍເອົາມາ ຕອນນີ້ເຮົາຕ້ອງຂັນເດີ ຫຼັງຈາກເຮົາເຊີແລ້ວເຮົາຕ້ອງຂັນ ແນະນຳໃຫ້ຂັນໃຫ້ມັນນວນ ໃຫ້ມັນເຂົ້າເນື້ອເຂົ້າໜັງ ໃຫ້ມັນເຂົ້າຊີ້ນເຂົ້າທາງໃນໄດ້ ເຄື່ອງປຸງເຮົາເດ້ ເພາະວ່າສະໝຸນໄພເດ້ ມັນຈະມີຫອມ. ແລ້ວເຮົາກໍຈະມາລັ່ນ ລັ່ນແບບນີ້ເລີຍ. ຫຼັງຈາກລັ່ນແລ້ວ ເຮົາມາໃສ່ຕອກເດີ ເອົາຕອກມາມັດເດີ ເພື່ອມີຕອກ ເອົາຕອກມາມັດ ເຮົາກໍເອົາຕອກມາມັດ ມັດໃຫ້ມັນທົ່ວ ແລະ ມັດໃຫ້ມັນຫຼາຍໆບ່ອນ ບໍ່ໃຫ້ມັນແຕກອອກມາ. ເຮົາມັດແບບນີ້ ມັດໃສ່ຫຼາຍໆບ່ອນໂລດ ເອົາໜ້າຕາການມັດກໍຈະໄປເປັນປະມານນີ້. ເອົາລັດເປັນອ້ອມປ້ອມແບບນີ້ ເຮົາກໍມາໃສ່ເຕົາໄຟແລ້ວບາດນີ້. ເຕົາໄຟນີ້ບໍ່ຕ້ອງໃຫ້ຮ້ອນແຮງຫຼາຍເດີ ເອົາໃສ່ເຕົາໄຟໃຫ້ມັນອົບໄປ ໃຫ້ມັນຊີ້ນທາງເນີມັນ ຊີ້ນທາງເນີມັນແຫ້ງເດ້ ຊີ້ນທາງເນີມັນສຸກ ຈັ່ງຊີ້ຊະ. ນີ້ ເຮົາມາກໍເປັນໜ້າຕາມັນກໍຈະເປັນປານນີ້. ໂອ້ຍ ເຫັນແລ້ວກະອອມລອມຢູ່ເນາະ. ເຮົາກໍມາແກະເບິ່ງບາດນີ້ນະ ແກະປາດເບິ່ງຊິເປັນຈັ່ງໃດ ທາງເນີນີ້. ຫຼັງຈາກນັ້ນເຮົາເອົາມີດມາປາດເບິ່ງ ປາດຈ້ອຍ ທາງເນີນີ້ກໍຍັງຄັກ ເບິ່ງກິ່ນມັນຫອມ ໝາກແຄນ ກິ່ນຫອມເຄື່ອງຕຳເຊີນະ ເຂົ້າຮ້ອນໆ ນີ້ ເຮົາເອົາມາໃໝ່ໆເດ້ ເຂົ້າຮ້ອນໆ ກິນນີ້ ໂອ້ຍ ມັນເປັນໃນແຈ່ວເປັນໃນໂຕເລີຍເດ້ ພີ່ນ້ອງເອີຍ. ເບິ່ງໆໆ ໂອ້ ຢາກຫິວກັນລະບໍ່? ມາເດີ.